ສະບາຍດີ, ມື້ນີ້ເຮົາຊິມາສອນກ່ຽວກັບການສະໝັກສະມາຊິກໃນຮ້ານມີສະຕໍເນາະ ແລ້ວກະວິທີເພີ່ມໝວດສິນຄ້າ, ເພີ່ມສິນຄ້າ ແລ້ວກະເພີ່ມຄຸນລັກສະນະຂອງສິນຄ້າ. ກ່ອນອື່ນແມ່ນໃຫ້ເຮົາເປີດແອັບຂອງມີສະຕໍຂຶ້ນມາເລີຍ. ຫຼັງຈາກທີ່ເຮົາເປີດແອັບຂຶ້ນມາ ຈະມີແຖບສອງແຖບ ກໍຄືແຖບຂອງລັອກອິນ ແລະ ຣີຈິສເຕີເນາະ. ສຳລັບຜູ້ໃດທີ່ມີຢູເຊີຢູ່ແລ້ວ ແມ່ນສາມາດລັອກອິນເຂົ້າໄປໄດ້ເລີຍ, ແຕ່ຖ້າທ່ານໃດຍັງບໍ່ທັນມີຢູເຊີເນາະ ໃຫ້ເລືອກແຖບຣີຈິສເຕີ ແລ້ວໃສ່ຂໍ້ມູນຕາມທີ່ລະບົບໃຫ້ປ້ອນລົງໄປເນາະ. ຕອນນີ້ເຮົາຊິມາເລີ່ມຈາກເພີ່ມຮູບເຂົ້າໄປກ່ອນ. ຄືໃນສ່ວນຂອງເພີ່ມຮູບ ມັນຈະມີໃຫ້ເລືອກສອງຢ່າງເນາະ ຄືເລືອກຮູບຈາກແກລາຣີ ຫຼືວ່າເຮົາຈະຖ່າຍຮູບເອງ. ໃນສ່ວນນີ້ເຮົາຊິຂໍເປັນເລືອກຈາກແກລາຣີກ່ອນເນາະ. ສ່ວນເນມນີ້ຈະເປັນຊື່ຂອງຮ້ານ ໃສ່ເປັນ ອີເມວ ແມ່ນອີເມວທີ່ເຮົາໃຊ້ຢູ່ປັດຈຸບັນ. ແລ້ວກະໃສ່ລະຫັດຜ່ານ ໃນທີ່ນີ້ໃສ່ເປັນ 1 ຮອດ 6. ໃນສ່ວນຂອງປະເທດແມ່ນ ມັນຈະອໍໂຕ້ເປັນປະເທດລາວໃຫ້ຢູ່ແລ້ວເນາະ ໃຫ້ຂ້າມໄປເລີຍກໍໄດ້. ສ່ວນຂອງແຂວງເນາະ ແມ່ນໃຫ້ເຮົາເລືອກແຂວງທີ່ເຮົາຢູ່ໃນປັດຈຸບັນ ຄືຕົວນີ້ຈະເປັນແຂວງນະຄອນຫຼວງເນາະ. ກະສ່ວນຕໍ່ໄປແມ່ນປະເພດຂອງຮ້ານ ຖ້າຮ້ານຂອງທ່ານແມ່ນຢູ່ໃນໝວດຂອງຕົວໃດ ແມ່ນໃຫ້ເລືອກຂອງໝວດນັ້ນເນາະ. ໃນຕົວຢ່າງນີ້ຈະຂໍເລືອກເປັນໝວດຂອງແຟຊັ່ນ. ສ່ວນແອັດເດຣສແມ່ນສະຖານທີ່ຂອງຮ້ານທີ່ເຮົາຕັ້ງຢູ່ ຄືຕົວຢ່າງນີ້ຈະໃສ່ເປັນແຖວສວນເຈົ້າຟ້າງຸ່ມ. ສ່ວນເບີໂທ ເບີໂທນີ້ໃຫ້ໃສ່ 20 ຂຶ້ນໜ້າເນາະ ຢ່າລືມ ເພາະວ່າຫຼາຍຄົນອາດຈະໃສ່ເປັນຕົວເລກ 77 ໄປເລີຍ ຫຼືວ່າ 9 ໄປເລີຍເນາະ ແຕ່ຕ້ອງໄດ້ໃສ່ 20 ກ່ອນ ເພາະວ່າລະບົບຈະໄດ້ສົ່ງຂໍ້ຄວາມມາທາງເບີ ສະນັ້ນຕ້ອງໃສ່ໃຫ້ຖືກ. ໂອເຄ ເມື່ອເຮົາໃສ່ເບີແລ້ວ ໃນສ່ວນຂອງຣີເຟີຣໍໂຄດແມ່ນຈະເປັນໂຄດຂອງຮ້ານທີ່ແຊມາເນາະ ຄືຖ້າສົມມຸດວ່າເຮົາຮູ້ຈັກແອັບມີສະຕໍຈາກຮ້ານນີ້ແນະນຳມາ ແລ້ວຮ້ານນັ້ນເອົາໂຄດມາໃຫ້ເຮົາໃສ່. ໃນສ່ວນຂອງຮ້ານທີ່ໃຫ້ເຮົາເອົາໂຄດໃສ່ ແມ່ນຮ້ານຈະໄດ້ຮັບໂບນັດຈາກລະບົບຂອງມີສະຕໍເນາະ. ແຕ່ຖ້າບໍ່ມີແມ່ນໃຫ້ກົດໃຫ້ຂ້າມໄປເລີຍກໍໄດ້ ແລ້ວກໍມາໝາຍຕິກຍອມຮັບເງື່ອນໄຂ ແລ້ວກໍຫຼັງຈາກນັ້ນກໍກົດຣີຈິສເຕີ. ຫຼັງຈາກກົດຣີຈິສເຕີແລ້ວໃຫ້ລໍຖ້າແປັບໜຶ່ງເນາະ ເພາະວ່າລະບົບມັນຈະສົ່ງລະຫັດຫົກຕົວເລກມາທາງອັນ SMS ເນາະ. ໃນທີ່ນີ້ລະບົບສົ່ງມາຄື 606429 ໂອເຄ. ນຳມາຮອດໜ້ານີ້ແລ້ວແມ່ນຖືວ່າສະໝັກສຳເລັດແລ້ວເນາະ, ແຕ່ພຽງແຕ່ຖ້າໃຫ້ແອັດມິນຂອງມີຂາຍເນາະ ແອັບພຣູບ ຫຼືວ່າຍອມຮັບຮ້ານ. ເຄເນາະ. ຖ້າຮ້ານຖືກຍອມຮັບຈາກແອດມິນ ມັນຈະມີຂໍ້ຄວາມສົ່ງມາວ່າ ຮ້ານຖືກຍອມຮັບແລ້ວ. ໂອເຄ ເຊິ່ງມາຮອດນີ້ຖືວ່າຮ້ານເປີດໄດ້ສົມບູນແລ້ວເນາະ, ພຽງແຕ່ເພີ່ມໝວດສິນຄ້າ ແລະ ສິນຄ້າເຂົ້າໄປໃນຮ້ານ. ມາຮອດນີ້ເຮົາຊິພາເພີ່ມໝວດຂອງສິນຄ້າເນາະ. ໃຫ້ເຂົ້າມາທີ່ເມນູ ແລ້ວກົດໝາຍບວກ ແລ້ວກໍເລືອກແຄດກໍຣີ ແລ້ວເຮົາກໍຕັ້ງຊື່ຂອງໝວດເຂົ້າໄປ. ຄືໃນທີ່ນີ້ຊິໃສ່ເປັນໝວດຂອງສົ້ງ. ຫຼັງຈາກເພີ່ມໝວດແລ້ວ ຂັ້ນຕອນຕໍ່ໄປເຮົາມາເພີ່ມສິນຄ້າ. Product name ນີ້ແມ່ນໃຫ້ໃສ່ຊື່ຂອງສິນຄ້າເນາະ, ຄືຕົວນີ້ຊິໃສ່ເປັນ ສົ້ງຢີນ. ຢ່າລືມເລືອກ Category Title ຢູ່ທາງເທິງເນາະ, ຈະເປັນໝວດສິນຄ້າທີ່ເຮົາເພີ່ມເຂົ້າໄປ. ຄືໃນທີ່ນີ້ເຮົາເພີ່ມແມ່ນໝວດຂອງສົ້ງເນາະ, ມັນຈະສະແດງໝວດຂອງສົ້ງອອກມາ. Description ແມ່ນລາຍລະອຽດຂອງສິນຄ້າ, ຄືຖ້າເຮົາຢາກບອກຫຍັງກ່ຽວກັບຜູ້ຊື້ ແມ່ນໃຫ້ເຮົາພິມໃນຕົວນີ້ເລີຍ. ຫຼັງຈາກນັ້ນໃຫ້ມາເພີ່ມຮູບຂອງສິນຄ້າ. ເພີ່ມຮູບຂອງສິນຄ້າກໍມີສອງສ່ວນຄືກັນ, ຄືເຮົາສາມາດຖ່າຍຮູບເອງໄດ້ ແລ້ວກໍເລືອກຮູບທີ່ເຮົາມີຢູ່ແລ້ວເນາະ. ຕົວນີ້ເຮົາຊິເລືອກຮູບທີ່ມັນມີຢູ່ແລ້ວ. ຫຼັງຈາກທີ່ເຮົາເລືອກຮູບໄດ້ແລ້ວເນາະ, ລະບົບຈະໃຫ້ເຮົາຄຣອບຮູບເນາະ, ແລ້ວກໍເລືອກຕຳແໜ່ງຮູບວ່າຈະໃຫ້ມັນໂຊໃນສ່ວນໃດເດ້. ຖ້າເຮົາເລືອກໄດ້ແລ້ວ ໃຫ້ເຮົາກົດໝາຍຕິກ. ໃນສ່ວນຂອງ ໃນສ່ວນຂອງສະເປັກນີ້ເນາະ ແມ່ນເຮົາຈະໄປແນະນຳໃນອີກສ່ວນໜຶ່ງຕ່າງຫາກເນາະ. ໃນທີ່ນີ້ເຮົາຊິໃສ່ຂ້າມໄປກ່ອນ. ຕົວນີ້ແມ່ນລາຄາຂອງສິນຄ້າເນາະ, ຕົວນີ້ໃສ່ 150,000. ຕົວນີ້ແມ່ນລາຄາທີ່ບໍ່ມີສ່ວນຫຼຸດ. ຄືສົມມຸດວ່າສົ້ງຕົວນີ້ລາຄາເລີ່ມຕົ້ນແມ່ນ 200,000 ເນາະ, ໃຫ້ເຮົາໃສ່ຕົວລາຄາຕົວນີ້ແມ່ນ 150,000 ແລ້ວໃສ່ຕົວນີ້ເປັນ 200,000. ແທັກນີ້ແມ່ນພາສີຂອງສິນຄ້າ, ຖ້າສິນຄ້າຂອງທ່ານທີ່ເພີ່ມເຂົ້າໄປມີພາສີ ໃຫ້ໃສ່ຕາມນັ້ນເລີຍ. ຄືຖ້າມີພາສີ 10% ກໍໃສ່ເປັນ 10 ໄປເລີຍ. ໃນທີ່ນີ້ເຮົາຊິໃສ່ເປັນ 0 ໄປ. Offer message ແມ່ນສ່ວນທີ່ເຮົາຈະບອກກັບລູກຄ້າວ່າ ສິນຄ້ານີ້ແມ່ນຢູ່ໃນຊ່ວງໂປຣໂມຊັນ ຫຼືວ່າຫຼຸດລາຄາແຕ່ວັນທີເທົ່າໃດຫາວັນທີເທົ່າໃດເນາະ. ຫຼັງຈາກນັ້ນກະມາກົດໝາຍຕິກ. ໂອເຄ ຖືວ່າການເພີ່ມສິນຄ້ານີ້ແມ່ນເພີ່ມສຳເລັດແລ້ວ. ຖ້າຢາກຮູ້ວ່າສິນຄ້າທີ່ເຮົາເພີ່ມເຂົ້າໄປມັນຊິເປັນລັກສະນະໜ້າຕາຈັ່ງໃດ ແມ່ນເຮົາຕ້ອງໄດ້ເຂົ້າໄປໃນອີກແອັບໜຶ່ງຊື່ມີຂາຍເນາະ, ເຊິ່ງແອັບນີ້ມັນຈະເປັນແອັບຂອງຜູ້ຊື້ໂດຍສະເພາະເລີຍ. ໃນສ່ວນຂອງຮ້ານທີ່ເຮົາເປີດໄປເມື່ອກີ້ແມ່ນຈະຢູ່ໃນໝວດຂອງແຟຊັນເນາະ, ໃຫ້ເຮົາເລືອກໝວດແຟຊັນ ແລ້ວເຮົາສາມາດເລືອກຮ້ານໄດ້ວ່າເຮົາຈະເຂົ້າໄປເບິ່ງໃນສິນຄ້າໃນຮ້ານໃດ. ມັນຈະເປັນລັກສະນະຈັ່ງຊີ້ ຄືສິນຄ້າທີ່ເຮົາເພີ່ມໄປ. ເຄ ຖືວ່າແລ້ວໄປແລ້ວໃນສ່ວນຂອງສະໝັກສະມາຊິກ ເພີ່ມໝວດສິນຄ້າ ເພີ່ມສິນຄ້າ. ບັດນີ້ເຮົາຊິມາແນະນຳໃນສ່ວນຂອງເພີ່ມລັກສະນະຂອງສິນຄ້າເນາະ ຄື ຂ້າມເນາະ ເຮົາເຂົ້າມາໃນເມນູຂອງນີ້ເນາະ ຕົວນີ້ ແລ້ວກະກົດໝາຍບວກ ແລ້ວກະກົດແອັດ ເຮົາຂຽນເຂົ້າໄປ ຄືໃນທີ່ນີ້ເຮົາຊິເພີ່ມເປັນໄຊເນາະ ຫຼືວ່າຂະໜາດຂອງສິນຄ້າ. ຫຼັງຈາກນັ້ນເຮົາກະກົດໝາຍຕິກ ໂອເຄ. ຫຼັງຈາກນັ້ນໃຫ້ເຮົາກົດເຂົ້າໄປໃນໄຊອີກບາດໜຶ່ງ. ໃນທີ່ນີ້ເຮົາກົດໝາຍບວກ ແລ້ວກົດແອັດ. ເນມນີ້ເຮົາຈະໃສ່ເປັນ ຄືໃນໄຊຂອງສິນຄ້າເນາະ ຈະມີ S M L XL ອີ່ຫຍັງປະມານນີ້. ອັນນີ້ເຮົາຊິເພີ່ມເປັນ S ແລ້ວກະ M L XL. ສ່ວນຂອງຟາກຂວາແມ່ນລາຄາຂອງຂະໜາດນັ້ນ ຄືຖ້າສົມມຸດວ່າເຮົາຢາກຕັ້ງໄຊ S ຂະໜາດ 10,000 ເຮົາກໍໃສ່ທາງຂ້າງນີ້ເປັນ 10,000. ເຮົາຢາກໄດ້ຂະໜາດຂອງໄຊ M ແມ່ນ 50 ເຮົາກໍຂຽນໃສ່ທາງຂ້າງວ່າ 50 ແບບນີ້. ຫຼັງຈາກທີ່ເພີ່ມແລ້ວໃຫ້ກົດໝາຍຕິກຕົວນີ້ເນາະ ເຮົາກໍຊິໄດ້ມາລະ ຄືໃນສ່ວນຂອງຄຸນລັກສະນະຂອງສິນຄ້າເນາະ. ບັດນີ້ເຮົາຢາກມາເພີ່ມຄຸນລັກສະນະສິນຄ້າໃສ່ສິນຄ້າທີ່ເຮົາມີຢູ່ແລ້ວເນາະ ໃຫ້ເລືອກສິນຄ້າທີ່ເຮົາເພີ່ມໃສ່ ແລ້ວມາແກ້ໄຂ ແກ້ໄຂແລ້ວກົດທີ່ Add New ຕົວນີ້ເນາະ ແລ້ວກໍເລືອກໄຊ. ຕົວນີ້ມັນຈະເປັນການຕັ້ງຄ່າ default ມາໃຫ້ເນາະ ຄືເຮົາເພີ່ມມາຈັ່ງໃດມັນກໍຊິ default ມາໃຫ້ຈັ່ງຊັ້ນ ແຕ່ເຮົາສາມາດປັບປ່ຽນໄດ້ເນາະ ຄືຕົວນີ້ເຮົາຕັ້ງມາ 50 ເຮົາກໍສາມາດລຶບອອກໄດ້ ຕົວນີ້ເຮົາຕັ້ງມາ 10,000 ເຮົາກໍສາມາດລຶບອອກໄດ້. ແລ້ວກໍກົດເຊບ ເຮົາກໍຊິໄດ້ໄຊມາແລ້ວ. ຫຼັງຈາກໄດ້ຕາມທີ່ເຮົາຕ້ອງການແລ້ວ ເຮົາກົດບັນທຶກ. ໂອເຄ ແລ້ວເຮົາຢາກຮູ້ວ່າມັນເປັນລັກສະນະຈັ່ງໃດ ໃຫ້ເຂົ້າໄປເບິ່ງໃນແອັບເກົ່າເນາະ ແອັບມີຂາຍຂອງຜູ້ຊື້. ເຮົາກໍເລືອກເຂົ້າໄປໃນສິນຄ້າ ຊິເປັນລັກສະນະນີ້. ຖືວ່າໃນສ່ວນຂອງເພີ່ມຄຸນລັກສະນະພິເສດຂອງສິນຄ້າແມ່ນ ຕໍ່ມາເຮົາຊິມາສອນວິທີສ້າງອໍເດີໂດຍທີ່ຮ້ານເປັນຄົນສ້າງເອງ. ສົມມຸດວ່າມີຄົນສັ່ງຊື້ເຄື່ອງຈາກຮ້ານຂອງເຮົາ ໂດຍທີ່ບໍ່ໄດ້ສັ່ງຊື້ຜ່ານແອັບຂອງມີຂາຍເນາະ, ແຕ່ຮ້ານສາມາດສ້າງອໍເດີ ແລ້ວໃຫ້ເດລິເວີຣີໄປສົ່ງໃຫ້ໄດ້. ກ່ອນອື່ນໝົດແມ່ນເຮົາເປີດແອັບ Mi Store ຂຶ້ນມາເລີຍ. ຫຼັງຈາກເປີດແອັບ Mi Store ຂຶ້ນມາ ຈະເຂົ້າມາໃນເມນູທຳອິດ ກໍຄືເມນູອໍເດີເນາະ, ແລ້ວຈະມີປຸ່ມໝາຍບວກສີແດງ ໃຫ້ກົດປຸ່ມໝາຍບວກສີແດງ ແລ້ວໃຫ້ເລືອກສິນຄ້າທີ່ລູກຄ້າສັ່ງຊື້ມາ. ໃນທີ່ນີ້ເຮົາຊິສົມມຸດເປັນ ສິນຄ້າຕົວນີ້ເນາະ ສົ່ງຍື່ນ ເຮົາກໍເລືອກສິນຄ້າ. ຫຼັງຈາກເລືອກສິນຄ້າແລ້ວ ຖ້າສິນຄ້າຕົວໃດມີຄຸນລັກສະນະພິເສດ ແມ່ນໃຫ້ເຮົາເລືອກກ່ອນເນາະ ຈຶ່ງສາມາດແອັດສິນຄ້າເຂົ້າໄດ້. ສົມມຸດເຮົາເລືອກເປັນ L ເນາະ ກົດເພີ່ມ. ຫຼັງຈາກເພີ່ມສິນຄ້າເຂົ້າໃນກະຕ່າແລ້ວ ໃຫ້ກົດ Go to Cart ເນາະ. ຫຼັງຈາກກົດເຂົ້າມາໃນກະຕ່າແລ້ວ ໃຫ້ເຮົາກົດ Check Out ເນາະ. ຫຼັງຈາກນັ້ນ ມັນຈະໃຫ້ໃສ່ຊື່ ນາມສະກຸນ ແລ້ວກະອີເມວ ເບີໂທ ທີ່ຢູ່ ເຊິ່ງຂໍ້ມູນເຫຼົ່ານີ້ຈະເປັນຂໍ້ມູນຂອງຜູ້ທີ່ສັ່ງຊື້ສິນຄ້ານຳເຮົາເນາະ. ສົມມຸດໃສ່ເປັນພັດສະລະ ເບີໂທນີ້ແມ່ນຢ້ຳອີກເທື່ອໜຶ່ງເນາະ ຕ້ອງໃສ່ 20 ຂຶ້ນໜ້າກ່ອນ. ຖ້າເປັນເບີໂທທີ່ເປັນຕັ້ງໂຕະ ຫຼືວ່າເບີ 030 ແມ່ນໃຫ້ໃສ່ 30 ເນາະ ແລ້ວກະໃສ່ເປັນຕົວເລກເຈັດໂຕ. ແຕ່ທີນີ້ເຮົາໃສ່ເປັນ 20 5295753495. ສ່ວນ Delivery Address ແມ່ນສະຖານທີ່ທີ່ຈະໃຫ້ Delivery ໄປສົ່ງເຄື່ອງເນາະ. ຖ້າສົມມຸດວ່າຜູ້ຊື້ບອກມາວ່າໃຫ້ໄປສົ່ງເຄື່ອງຢູ່ສວນເຈົ້າຟ້າງຸ່ມເນາະ, ເຮົາກໍມີແຕ່ເລື່ອນໄປປັກໝຸດຢູ່ນີ້ເນາະ ສວນເຈົ້າຟ້າງຸ່ມ ສົມມຸດວ່າເປັນບ່ອນນີ້ເນາະ. ຫຼັງຈາກເຮົາເລືອກບ່ອນຕັ້ງແລ້ວ ເຮົາກົດ Done ເນາະ. ຫຼັງຈາກນັ້ນເຮົາມາກົດ Invoice. Invoice ມັນຈະຄຳນວນລາຄາສິນຄ້າ ແລ້ວກະຄ່າບໍລິການເນາະ. ຄ່າບໍລິການໃນທີ່ນີ້ແມ່ນຄ່າຈັດສົ່ງຂອງ Delivery ເນາະ ແລ້ວກະ Product Price ນີ້ກໍຈະເປັນລາຄາສິນຄ້າ ເຊິ່ງບວກກັນແລ້ວມັນຈະຕົກເປັນ 162,000. ຫຼັງຈາກນັ້ນໃຫ້ເຮົາກົດ Place Order ເນາະ. ເຮົາກໍຈະໄດ້ອໍເດີມາແລ້ວ. ໃນອໍເດີເຮົາສາມາດແກ້ໄຂໄດ້ ຄືກົດທີ່ແກ້ໄຂ ເຮົາສາມາດເພີ່ມຈຳນວນໄດ້ເນາະ. ສົມມຸດວ່າເຂົາສັ່ງມາໜຶ່ງອັນ ແລ້ວເຂົາປ່ຽນໃຈຢາກສັ່ງເປັນສອງອັນຈັ່ງຊີ້ເນາະ, ແລ້ວກໍເພີ່ມຂຶ້ນເປັນສອງຈັ່ງຊີ້ກໍໄດ້ເນາະ. ຫຼືວ່າຖ້າລູກຄ້າຢາກໄດ້ສິນຄ້າເພີ່ມຈາກຮ້ານຂອງເຮົາ ແມ່ນເຮົາສາມາດກົດ Add Product ນີ້ເນາະ, ແລ້ວເຮົາກໍເລືອກສິນຄ້າຕົວອື່ນທີ່ລູກຄ້າສັ່ງມາ. ໂອເຄ ຫຼັງຈາກນັ້ນໃຫ້ເຮົາກົດ Submit. ໂອເຄ ແລ້ວໃຫ້ເຮົາກົດເຂົ້າໄປໃນອໍເດີ ແລ້ວຈະບອກລາຍລະອຽດຕ່າງໆ. ຫຼັງຈາກທີ່ເຮົາໝັ້ນໃຈແລ້ວວ່າ ໂອເຄ ມັນໂອເຄແລ້ວເນາະ, ເຮົາກໍມາກົດ Start Preparing Order ເນາະ. ກົດ Order Ready ອີກບາດໜຶ່ງ. ຫຼັງຈາກນັ້ນໃຫ້ກົດ Assign Delivery ເນາະ. ຫຼັງຈາກກົດໄປແລ້ວ ອໍເດີທີ່ເຮັດມາເມື່ອກີ້ນີ້ແມ່ນເຮົາບໍ່ສາມາດແປງໄດ້ແລ້ວເນາະ. ແລ້ວເຮົາຕ້ອງໄດ້ມາກົດໃນເມນູຂອງ Delivery ບາດໜຶ່ງ ເພື່ອຈະເບິ່ງການຄົ້ນຫາ Delivery ຫຼືວ່າການຕິດຕາມ Delivery ເນາະ. ເຊິ່ງໃນທີ່ນີ້ມັນບອກສະຖານະວ່າກຳລັງຖ້າ Delivery Man ຢູ່ເນາະ. ໃຫ້ເຮົາກົດເຂົ້າໄປອີກບາດໜຶ່ງ. ຕອນນີ້ກຳລັງລໍຖ້າໃຫ້ Delivery ຍອມຮັບອໍເດີຈາກຮ້ານເຮົາຢູ່ເນາະ. ຕອນນີ້ສະຖານະປ່ຽນມາເປັນ Delivery Man Accept ກໍຄືຜູ້ສົ່ງຍອມຮັບອໍເດີຈາກເຮົາແລ້ວ. ຫຼັງຈາກນັ້ນສະຖານະຈະປ່ຽນອີກບາດໜຶ່ງ ກໍຄືເດລິເວີຣີກຳລັງມາຫາຮ້ານຂອງເຮົາເນາະ ເພື່ອຈະມາເອົາເຄື່ອງ. ຕົວນີ້ແມ່ນເດລິເວີຣີໄດ້ເອົາເຄື່ອງຈາກຮ້ານຂອງເຮົາແລ້ວເນາະ. ສະຖານະນີ້ແມ່ນຄືເດລິເວີຣີກຳລັງເລີ່ມຈັດສົ່ງ. ມາຮອດຕອນນີ້ແມ່ນເດລິເວີຣີແມ່ນໄປຮອດຈຸດຈັດສົ່ງແລ້ວເນາະ. ຫຼັງຈາກທີ່ເດລິເວີຣີກົດສິ້ນສຸດການຈັດສົ່ງ ແມ່ນມັນຈະເດ້ງເຂົ້າມາໃນໜ້າຂອງຕົວນີ້ອໍໂຕ້ເລີຍເນາະ. ເຮົາສາມາດເບິ່ງສະຖານະໄດ້ ຄືການຈັດສົ່ງສຳເລັດແລ້ວເນາະ. ມາຮອດນີ້ກໍຖືວ່າການສ້າງອໍເດີໂດຍຮ້ານເປັນຄົນສ້າງເອງແມ່ນສຳເລັດແລ້ວເນາະ. ຕໍ່ມາເຮົາຈະມາສອນວິທີຮັບອໍເດີຈາກຜູ້ຊື້. ກ່ອນອື່ນໝົດແມ່ນເຮົາຕ້ອງມີຜູ້ຊື້ທີ່ມາສັ່ງຊື້ສິນຄ້າຈາກຮ້ານຂອງເຮົາກ່ອນເນາະ. ດຽວເຮົາຊິມາສາທິດໃຫ້ເບິ່ງເລີຍວ່າ ຖ້າມີຜູ້ຊື້ຊື້ສິນຄ້າຈາກຮ້ານເຮົາແລ້ວ ມັນຈະມີອໍເດີຂຶ້ນມາຈັ່ງໃດ. ເມື່ອມີຜູ້ຊື້ສັ່ງຊື້ສິນຄ້າຈາກຮ້ານຂອງເຮົາ ມັນຈະມີການແຈ້ງເຕືອນຂຶ້ນມາວ່າ New Order ເນາະ ໃຫ້ເຮົາກົດເຂົ້າໄປເບິ່ງ. ແອັບຈະສະແດງຂຶ້ນມາວ່າມີອໍເດີທີ່ຖ້າການຍອມຮັບຈາກຮ້ານຢູ່ ໃຫ້ເຮົາກົດເຂົ້າໄປໃນອໍເດີຕົວນັ້ນ. ໃນອໍເດີຈະມີສອງທາງເລືອກໃຫ້ເລືອກ ຄືຍອມຮັບ ຫຼືວ່າຍົກເລີກ. ໃນທີ່ນີ້ເຮົາຊິກົດຍອມຮັບເນາະ. ເມື່ອກົດຍອມຮັບແລ້ວ ໃຫ້ເຮົາກົດ Start Preparing Order ເລີຍ. ກົດ Order Ready. ຕໍ່ໄປແມ່ນກົດເພື່ອຊອກຫາຜູ້ສົ່ງ. ຫຼັງຈາກກົດໄປແລ້ວ ໃຫ້ເຮົາມາກົດທີ່ເມນູຂອງ Delivery ເນາະ. ມັນຈະຂຶ້ນສະຖານະບອກວ່າຖ້າ Delivery ແມ່ນຢູ່. ໃນການຊອກຫາ Delivery ຖ້າຫາກວ່າລະບົບອໍໂຕ້ໄປຫາຜູ້ສົ່ງຜູ້ໜຶ່ງ ແລ້ວຜູ້ໜຶ່ງບໍ່ຮັບ ມັນຈະເດ້ງໄປຫາຜູ້ສົ່ງອີກຜູ້ໜຶ່ງ. ລະບົບກໍຈະບອກວ່າ Delivery ຍອມຮັບ. ຫຼັງຈາກທີ່ສິ້ນສຸດການຈັດສົ່ງແລ້ວ ຈະມີສະຖານະຂຶ້ນມາແຈ້ງເຕືອນວ່າ ຈັດສົ່ງສຳເລັດແລ້ວ.